ຟັງຜູ້ຊົມທີ່ເຄົາລົບ. ໃນວິຊາປັດຊະຍາກົດໝາຍນີ້ ໃນຊົ່ວໂມງກ່ອນຂ້າພະເຈົ້າໄດ້ເວົ້າໄປແລ້ວກ່ຽວກັບປັດຊະຍາແມ່ນຫຍັງ ແລະ ກັບວິຊາປັດຊະຍາກົດໝາຍນີ້ມັນແມ່ນອີ່ສັງ ໄດ້ເວົ້າໄປແລ້ວ. ແລະ ສະເພາະໃນຊົ່ວໂມງນີ້ ຂ້າພະເຈົ້າຈະເວົ້າເຖິງປະຫວັດແນວຄວາມຄິດກ່ຽວກັບກົດໝາຍ ແລະ ການເມືອງ ໃນການເມືອງ. ບົດທີ 3 ນີ້ແມ່ນເນັ້ນສະເພາະແມ່ນໃນສະໄໝບູຮານ. ຄວາມຈິງແລ້ວ ວິຊານີ້ໃນເມື່ອກ່ອນນັ້ນ ໃນຫຼັກສູດຂອງໂຮງຮຽນກົດໝາຍຊັ້ນກາງຂອງກະຊວງຍຸຕິທຳນີ້ ໄດ້ມີວິຊາໜຶ່ງທີ່ຊື່ວ່າ ປະຫວັດແນວຄວາມຄິດທາງດ້ານການເມືອງ ແລະ ກົດໝາຍ. ແລະ ເພາະສະນັ້ນໃນວິຊາ ໃນບົດນີ້ ໃນບົດທີ 3 ກ່ຽວກັບປະຫວັດຄວາມຄິດກ່ຽວກັບກົດໝາຍ ແລະ ການເມືອງໃນສະໄໝບູຮານນີ້ ສະໄໝບູຮານນີ້ ຂ້າພະເຈົ້າຢາກເນັ້ນລົງໃສ່ແມ່ນໃນຍຸກຂອງກະເລັກເປັນຕົ້ນມາ ເພາະຄຳວ່າບູຮານນີ້ມັນ ຖ້າເຮົາບໍ່ກຳນົດຂອບເຂດ ມັນກໍອາດຈະຍືດຍາວໄປເນາະ. ເພາະສະນັ້ນ ຂ້າພະເຈົ້າຈະເລີ່ມແຕ່ສະໄໝກະເລັກ ແລະ ສະໄໝໂຣມັນນີ້ເປັນຕົ້ນມາ. ເຮົາເລີ່ມໂດຍເປັນບັນດາແນວຄວາມຄິດຂອງນັກປັດຊະຍາ ແລະ ນັກປັດຊະຍາຂອງກະເລັກກ່ອນ. ກ່ອນອື່ນໝົດ ເຮົາຂໍສະເໜີກ່ຽວກັບສະພາບ ແລະ ຈຸດພິເສດຂອງປະເທດກະເລັກ. ປະເທດກະເລັກນີ້ຕັ້ງຢູ່ຕອນໃຕ້ຂອງຢູໂຣບ ເປັນປະເທດທີ່ມີລັກສະນະຈຸດພິເສດທາງດ້ານພູມສັນຖານເປັນແນວນີ້ເນາະ. ແລະ ປະເທດກະເລັກນີ້ເປັນປະເທດທີ່ເຕັມໄປດ້ວຍພູເຂົາ ແລະ ພູເຂົາເຫຼົ່ານີ້ໄດ້ແບ່ງປະເທດກະເລັກອອກເປັນສ່ວນທີ່ມີທີ່ດິນຮາບພຽງ ແລະ ອ້ອມລ້ອມໂດຍບັນດາພູເຂົາຕ່າງໆ ແລະ ບັນດາພູເຂົາເຫຼົ່ານີ້ນີ້ ໄດ້ແຍກດິນແດນລະຫວ່າງສ່ວນຕ່າງໆຂອງກະເລັກນີ້ອອກຈາກກັນ ແລະ ເຮັດໃຫ້ການຕິດຕໍ່ເຊິ່ງກັນແລະກັນຂອງບັນດາເຂດຕ່າງໆໃນກະເລັກນີ້ເປັນໄປໄດ້ໂດຍຍາກ. ດ້ວຍເຫດຜົນທາງດ້ານພູມສັນຖານດັ່ງກ່າວນີ້ ຈຶ່ງພາໃຫ້ກະເລັກນີ້ເກີດມີຫຼາຍນະຄອນລັດຂຶ້ນ. ອັນນັ້ນແມ່ນຈຸດພິເສດອັນທີໜຶ່ງຂອງປະເທດກະເລັກ ແລະ ຈຸດພິເສດອັນທີສອງ ກ່ຽວກັບທາງດ້ານພູມສັນຖານຂອງກະເລັກນີ້ ໝາຍຄວາມວ່າ ປະເທດກະເລັກນີ້ມີຄວາມໃກ້ຄຽງກັບທະເລອັນຍາວຢຽດ ແລະ ກໍບໍ່ມີດິນແດນສ່ວນໃດຂອງກະເລັກນີ້ທີ່ຫ່າງໄກທະເລເກີນໄປ. ສະນັ້ນ ກະເລັກຈຶ່ງເປັນປະເທດທີ່ມີທ່າເຮືອຫຼາຍແຫ່ງ ແລະ ມີຄວາມສະດວກໃນການຄ້າຂາຍກັບປະເທດຕ່າງໆ. ອັນນັ້ນກໍຄືຈຸດພິເສດທີສອງຂອງທາງດ້ານພູມສັນຖານກະເລັກ. ແລ້ວອັນທີສາມນີ້ ປະເທດກະເລັກນີ້ ຂ້າພະເຈົ້າໄດ້ເວົ້າມາເປັນປະເທດທີ່ມີພູເຂົາສ່ວນຫຼວງຫຼາຍນັ້ນ. ດ້ວຍເຫດນີ້ນີ້ ເນື້ອທີ່ການປູກຝັງຈຶ່ງມີໜ້ອຍ. ເພາະສະນັ້ນຈຶ່ງເຮັດໃຫ້ການຜະລິດອາຫານໃນບາງເຂດນີ້ບໍ່ກຸ້ມຕົນເອງ, ຈຳເປັນຕ້ອງມີການຄ້າຂາຍກັບປະເທດອື່ນໆ ແລະ ສາເຫດໃນການຄ້າຂາຍ ການແລກປ່ຽນສິນຄ້ານີ້ ມັນກໍເຮັດໃຫ້ມີການແລກປ່ຽນທາງດ້ານວິທະຍາສາດ ວິທະຍາການ ແລະ ທາງດ້ານສິລະປະວັດທະນະທຳ ພ້ອມທັງທາງດ້ານປັດຊະຍາເກີດຂຶ້ນອີກດ້ວຍ. ອັນນັ້ນຄືສະພາບຈຸດພິເສດຂອງປະເທດກະເລັກ ກ່ຽວກັບທາງດ້ານພູມສັນຖານນີ້ ເຊິ່ງມັນເອື້ອອຳນວຍຕໍ່ກັບການພັດທະນານັ້ນ ບໍ່ວ່າທາງດ້ານເສດຖະກິດ ກໍຄືທາງດ້ານວິທະຍາສາດ ວິທະຍາການຕ່າງໆນີ້. ບັດນີ້ກ່ຽວກັບທາງດ້ານການເມືອງນີ້ ທາງດ້ານການເມືອງນີ້ ຍ້ອນມີການພັດທະນາເສດຖະກິດ ແລະ ມີການແລກປ່ຽນຄ້າຂາຍນີ້ ນັບວັນນັບເພີ່ມທະວີຂຶ້ນເລື້ອຍໆນີ້. ເພາະສະນັ້ນ ເຮັດໃຫ້ສະພາບເສດຖະກິດຂອງກະເລັກໃນສະໄໝນັ້ນນີ້ ມີຄວາມຈະເລີນເຕີບໂຕກວ່າໝູ່ ກວ່າບັນດາປະເທດອື່ນໆທີ່ໃກ້ຄຽງໃນຍຸກນັ້ນ ໃນຍຸກດຽວກັນນັ້ນ. ແລ້ວຈຶ່ງເຮັດໃຫ້ໂຄງສ້າງຂອງການປົກຄອງທາງການເມືອງແບບເກົ່າ ຊຶ່ງເປັນແບບທີ່ເປັນກົກເປັນເຫຼົ່ານີ້ ບໍ່ສາມາດຄຸ້ມຄອງ ແລະ ບໍ່ສາມາດອຳນວຍຄວາມສະດວກຕໍ່ການຈະເລີນເຕີບໂຕທາງດ້ານເສດຖະກິດຂອງກະເລັກໄດ້ອີກຕໍ່ໄປ. ສະນັ້ນມັນຈຶ່ງມີການປ່ຽນແປງທາງດ້ານການປົກຄອງ ແລະ ສັງຄົມກະເລັກນີ້ກໍໝາຍຄວາມວ່າການປົກຄອງກໍໄດ້ມີວິວັດທະນາການ ອັນເລີ່ມແຕ່ການຢູ່ກັນເປັນກຸ່ມຄົນ ເປັນກົກເປັນເຫຼົ່າ ເຕົ້າໂຮມເຂົ້າເປັນບັນດານະຄອນລັດຕ່າງໆ ແລະ ນະຄອນລັດທີ່ສຳຄັນກວ່າໝູ່ຂອງກະເລັກກໍມີນະຄອນລັດເອເທນ ແລະ ກໍນະຄອນສະປາຕາ. ແລ້ວທັງສອງນະຄອນລັດນີ້ກໍມີຄວາມເຂັ້ມແຂງ ມີຄວາມຈະເລີນຮຸ່ງເຮືອງ, ແຕ່ວ່າກໍມີອັນຈຸດພິເສດທີ່ຕ່າງກັນເນາະ. ແລະ ຊຶ່ງວ່າຮູບການປົກຄອງຂອງ ກະເລັກນີ້ ໂດຍສະເພາະແມ່ນນະຄອນເອເທນນີ້ ໝາຍຄວາມໄດ້ເລີ່ມມີການປົກຄອງດ້ວຍລະບອບປະຊາທິປະໄຕ ແລະ ເປັນປະຊາທິປະໄຕທີ່ຄັ້ງທຳອິດນະຂອງໂລກນີ້. ແລະ ປະຊາທິປະໄຕຂອງກະເລັກນີ້ກໍໝາຍຄວາມມີກົດໝາຍ ມີສິນລະທຳ ເຊິ່ງວ່າເຮົາເຫັນຈາກຢູ່ໃນຮູບແບບຂອງນະຄອນເອເທນ. ລະບອບປະຊາທິປະໄຕຂອງກະເລັກນີ້ ໝາຍຄວາມວ່າ ໂດຍສະເພາະແມ່ນຂອງກຸງເອເທນນີ້ ເປັນປະຊາທິປະໄຕໃນຍຸກເລີ່ມຕົ້ນ ແລະ ເປັນປະຊາທິປະໄຕຢູ່ໃນຂອບເຂດທີ່ຈຳກັດ ແລະ ສະເພາະກຸ່ມຄົນໃດກຸ່ມຄົນໜຶ່ງເທົ່ານັ້ນ. ແລະ ຂ້າພະເຈົ້າຢາກເນັ້ນວ່າກຸ່ມຄົນໃດກຸ່ມຄົນໜຶ່ງ ກໍໝາຍຄວາມວ່າ ຜູ້ທີ່ມີສິດອອກສຽງນີ້ ລົງຄະແນນ ຫຼືວ່າສະແດງຄວາມຄິດຄວາມເຫັນໄດ້ນີ້ ກໍໝາຍຄວາມວ່າມັນຕ້ອງແມ່ນຜູ້ຊາຍທີ່ມີອາຍຸຕັ້ງແຕ່ 20 ປີຂຶ້ນໄປ ແລະ ເກີດຈາກພໍ່ແມ່ທີ່ເປັນເສລີຊົນ ໝາຍຄວາມເປັນພໍ່ແມ່ທີ່ມີເຊື້ອສາຍເປັນຄົນເອເທນໂດຍກຳເນີດ. ແລະ ໃນຈຳນວນປະຊາກອນທັງໝົດຂອງກຸງເອເທນ ເວລານັ້ນມີ 300,000 ກວ່າຄົນ, ເຊິ່ງວ່າມີພຽງແຕ່ 43,000 ຄົນ ຖືວ່າເປັນພົນລະເມືອງຂອງເອເທນທີ່ມີສິດໃນການອອກສຽງ. ແລະ ການອອກສຽງ ແລະ ການສະແດງຄວາມຄິດຄວາມເຫັນໃນສະໄໝນັ້ນ ເປັນການສະແດງຄວາມຄິດຄວາມເຫັນໂດຍກົງແຫຼະເນາະ, ໝາຍຄວາມຂອງສະມາຊິກພົນລະເມືອງທັງໝົດຂອງເອເທນນີ້. ລາຍລະອຽດເຮົາຂໍເຮົາມາເບິ່ງກ່ຽວກັບອົງການປົກຄອງແບບປະຊາທິປະໄຕຂອງເອເທນມັນເປັນແນວໃດແດ່. ໃນສະໄໝນັ້ນນີ້ ເອເທນນີ້ໄດ້ມີສະພາ, ໝາຍຄວາມຄືຂ້າພະເຈົ້າໄດ້ເວົ້າວ່າ ພົນລະເມືອງເອເທນນີ້ ໃນຈຳນວນ 43,000 ຄົນນີ້ ໝາຍຄວາມມີສິດໃນການອອກສຽງນີ້ ແລະ ໃນຈຳນວນ 43,000 ຄົນນີ້ກໍຖືວ່າເປັນສະພາ ເປັນຜູ້ແທນຫັ້ນແຫຼະເນາະ. ສະນັ້ນໃນສະມາຊິກສະພາຜູ້ແທນລາຊະດອນນີ້ ກໍໝາຍຄວາມປະກອບໂດຍຜູ້ມີສິດລົງຄະແນນສຽງທັງໝົດ ແລະ ໃນສະພາຜູ້ແທນລາຊະດອນນີ້ມີສິດເລືອກເອົາເຈົ້າໜ້າທີ່ບໍລິຫານ, ມີສິດລົງມະຕິແກ້ໄຂບັນຫາທີ່ສະພາ 500 ສະເໜີມາ ແລະ ສະພາຜູ້ແທນລາຊະດອນນີ້ ຂໍໂທດນະ ບໍ່ແມ່ນສະພາຜູ້ແທນ ສະພາລາຊະດອນນີ້ ປະຊຸມນີ້ສີ່ຄັ້ງຕໍ່ເດືອນ ແລະ ສະຖານທີ່ປະຊຸມນີ້ປ່ຽນໄປເລື້ອຍໆ. ອັນນີ້ແມ່ນຮູບແບບສະພາຂອງກະເລັກໃນສະໄໝນັ້ນເນາະ. ແລະ ຈາກສະພາລາຊະດອນແລ້ວ ມັນມີສະພາ 500. ສະພາ 500 ນີ້ໝາຍຄວາມວ່າເປັນສະມາຊິກສະພາທີ່ເລືອກມາຈາກເຜົ່າຕ່າງໆໃນກະເລັກ ເວລານັ້ນ ໃນເອເທນ ຂໍໂທດເນາະ. ແລະ ໃນເອເທນເວລານັ້ນນີ້ມີ 10 ເຜົ່າ ເຊິ່ງວ່າເລືອກອອກມາເຜົ່າລະ 50 ຄົນນີ້ນະ. ສະພາ 500 ນີ້ມີໜ້າທີ່ໃນທາງດ້ານນິຕິບັນຍັດ, ມີໜ້າທີ່ທາງດ້ານບໍລິຫານ, ກວດສອບຮ່າງກົດໝາຍ ກ່ອນສະເໜີຕໍ່ສະພາລາຊະດອນ. ແລະ ນອກນັ້ນໃນສະພາ 500 ນີ້ຍັງເຮັດໜ້າທີ່ຄວບຄຸມການປະພຶດຂອງຜູ້ບໍລິຫານ ແລະ ກໍຄວບຄຸມການຄັງຂອງລັດ, ໝາຍຄວາມວ່າງານການເງິນນັ້ນນະ, ຄຸ້ມຄອງການເງິນຂອງລັດ. ແລ້ວອົງການທີສາມນີ້ແມ່ນອົງການປະຕິບັດກົດໝາຍ. ອົງການປະຕິບັດກົດໝາຍນີ້ເພິ່ນມີຊື່ວ່າເຮລີອາການີ້ ໝາຍຄວາມເປັນລະບົບສານປະຊາຊົນນະ ເຊິ່ງມີຈຳນວນຄົນທັງໝົດນີ້ 6,000 ຄົນ. ມີລູກຂຸນນີ້ຈຳນວນທັງໝົດ 6,000 ຄົນ ແລະ ໃນຈຳນວນ 6,000 ຄົນນີ້ ເພິ່ນໄດ້ແບ່ງເປັນ 10 ຄະນະ, ຄະນະລະ 500 ຄົນ ແລະ ນອກນັ້ນເຫຼືອອີກ 1,000 ຄົນ ເພິ່ນເອົາໄວ້ແຮ່ ໃນກໍລະນີທີ່ມີຜູ້ຂາດ ມີຜູ້ບໍ່ມານັ້ນ ໝາຍຄວາມວ່າເອົາອັນນັ້ນ ໃນຈຳນວນ 1,000 ຄົນນີ້ເອົາໄວ້ແຮ່ນີ້. ເພາະສະນັ້ນ ເຮົາຈຶ່ງສັງເກດເຫັນວ່າ ຄະນະສານຂອງເພິ່ນນີ້ ມີຄະນະລະ 500 ຄົນ ແລະ ການທີ່ມີຄະນະສານຫຼາຍຄົນນີ້ ເພິ່ນກໍມາອ້າງເຫດຜົນວ່າ ເພື່ອເປັນການປ້ອງກັນບໍ່ໃຫ້ມີການທຸດຈະລິດ ຫຼືວ່າມີການຊື້ຈ້າງກັນຫັ້ນນະ. ນັ້ນແມ່ນອົງການທີສາມເປັນອັນນັ້ນເນາະ. ແລະ ເຮົາມີບັນຫາທີ່ໜ້າສັງເກດໃນນີ້ ຍ້ອນວ່າລະບອບປະຊາທິປະໄຕຂອງກະເລັກນີ້ເປັນປະຊາທິປະໄຕໃນຍຸກເລີ່ມຕົ້ນນັ້ນແຫຼະ. ສະນັ້ນຈຶ່ງມີຈຸດອ່ອນບາງອັນຂອງໃນນີ້ ກ່ຽວກັບປະຊາທິປະໄຕຂອງເອເທນ ໂດຍສະເພາະເອເທນເນາະ ຂ້າພະເຈົ້າຈະວ່າຊັ້ນ. ປະຊາທິປະໄຕໃນເອເທນນີ້ໝາຍຄວາມວ່າເປັນປະຊາທິປະໄຕທີ່ຢູ່ໃນວົງຈຳກັດ ພຽງແຕ່ເສລີຊົນສ່ວນໜຶ່ງ ສ່ວນໃດສ່ວນໜຶ່ງເທົ່ານັ້ນ. ໝາຍຄວາມວ່າມີພຽງປະຊາຊົນໜຶ່ງໃນເຈັດເທົ່ານັ້ນ ທີ່ມີສິດຕາມລະບອບປະຊາທິປະໄຕນັ້ນ. ສ່ວນຜູ້ຍິງເດັກນ້ອຍທີ່ເປັນຄົນເອເທນ ເປັນເສລີຊົນເອເທນຄືກັນນີ້ ກໍຍັງຖືກກີດກັນ, ຊຶ່ງວ່າເພິ່ນສະຫງວນໄວ້ສະເພາະຜູ້ຊາຍທີ່ເອີ້ນວ່າເປັນພົນລະເມືອງເທົ່ານັ້ນ. ແລະ ສັງຄົມເອເທນນີ້ສ່ວນຫຼາຍມັນກໍແມ່ນພວກຄົນຕ່າງດ້າວ ແລະ ພວກຄົນຕ່າງດ້າວເຫຼົ່ານີ້ນີ້ ຈະຮ້ອງຟ້ອງໄດ້ນີ້ ກໍຕ້ອງມີພົນລະເມືອງເປັນຜູ້ອຸປະຖຳໃຫ້ເທົ່ານັ້ນ ຈຶ່ງສາມາດຮ້ອງຟ້ອງໄດ້. ຕົວຢ່າງວ່າຄົນຕ່າງດ້າວທີ່ຢູ່ໃນເອເທນນີ້ ຖ້າເກີດມີບັນຫາ ຢາກຮ້ອງຟ້ອງ ກໍຕ້ອງແມ່ນອາໄສພົນລະເມືອງເອເທນເທົ່ານັ້ນເປັນຜູ້ອຸປະຖຳໃຫ້ ຈຶ່ງມີການຮ້ອງຟ້ອງໄດ້. ອັນນັ້ນແມ່ນໃນສິ່ງທີ່ໜ້າສັງເກດບາງຢ່າງກ່ຽວກັບລະບອບປະຊາທິປະໄຕຂອງເອເທນ. ບາດນີ້ໃນເອເທນນີ້ ເຮົາມາເບິ່ງເລິກມາແລ້ວ ມັນມີສັງຄົມຂອງເອເທນນີ້ມັນປະກອບດ້ວຍຊົນຊັ້ນຕ່າງໆແນວນີ້. ອັນທີໜຶ່ງນີ້ແມ່ນຊົນຊັ້ນຜູ້ນຳ ປະກອບດ້ວຍຜູ້ນຳຕະກຸນຕ່າງໆ ຊຶ່ງເປັນພວກທີ່ຢູ່ລວມກັນ ເປັນພວກທີ່ຮ່ວມກັນຈຳກັດລະບອບການປົກຄອງແບບປະມຸກເດີມ. ໝາຍຄວາມຕະກີ້ມັນປົກຄອງແບບລະບອບກະສັດບໍ ລະບອບກົກເລົ້າຕ່າງໆນີ້. ໝາຍຄວາມວ່າພວກທີ່ຊົນຊັ້ນຜູ້ນຳແມ່ນພວກທີ່ໄດ້ຮ່ວມກັນໃນການຕໍ່ສູ້ເພື່ອໂຄ່ນລົ້ມລະບອບແບບປະມຸກອັນເດີມນັ້ນ ແລະ ຈະຕັ້ງການປົກຄອງໃໝ່ຂຶ້ນ. ການປົກຄອງໃໝ່ອັນນີ້ແມ່ນແບບຄະນາທິປະໄຕເນາະ. ແລ້ວຄະນາທິປະໄຕເປັນໃດ ຂ້າພະເຈົ້າຈະສະເໜີຕໍ່ໄປ. ແລະ ຊົນຊັ້ນທີສອງ ໝາຍຄວາມແມ່ນພວກພໍ່ຄ້າ, ຊ່າງສີມື ແລະ ຊາວກະສິກອນ, ໝາຍຄວາມພວກທີ່ເຮັດວຽກງານກ່ຽວກັບເລື່ອງພໍ່ຄ້າ ແລະ ພວກເຮັດປະກອບອາຊີບກ່ຽວກັບທາງດ້ານຫັດຖະກຳ ແລະ ທາງດ້ານກະສິກຳຫັ້ນແຫຼະ. ອັນນັ້ນເປັນພວກຊົນຊັ້ນທີສອງ. ແລ້ວຊົນຊັ້ນທີສາມໃນເອເທນນີ້ ມັນແມ່ນພວກທີ່ຂ້າທາດ, ຜູ້ທີ່ໃຊ້ແຮງງານໃນທີ່ຂອງຊົນຊັ້ນຜູ້ນຳຫັ້ນແຫຼະ. ແລະ ພວກນີ້ອາດຈະເປັນພວກຄົນພື້ນເມືອງ ຫຼື ພວກໜຶ່ງແມ່ນພວກທີ່ເປັນສະເລີຍທີ່ຈັບມາໄດ້ຈາກສົງຄາມ. ອັນນີ້ແມ່ນພວກຂ້າທາດ, ພວກອອກແຮງງານ. ແລະ ນະຄອນເອເທນນີ້ມີຄວາມຮຸ່ງເຮືອງທາງດ້ານການຄ້າ ແລະ ສະພາບສັງຄົມ ແລະ ການເມືອງຂອງກະເລັກນີ້ ມັນກໍໄດ້ປ່ຽນໄປຕາມສະພາບທາງດ້ານເສດຖະກິດຂອງມັນຫັ້ນແຫຼະເນາະ. ເມື່ອຊົນຊັ້ນພໍ່ຄ້ານີ້ ຫຼືວ່າພວກທີ່ເຮັດກ່ຽວກັບເສດຖະກິດນີ້ ມີຄວາມລ່ຳລວຍຂຶ້ນມາຫຼາຍແລ້ວນີ້ ແລະ ພວກນີ້ແຫຼະກໍເປັນພວກທີ່ມີບົດບາດທາງດ້ານການເມືອງນີ້ຫຼາຍຂຶ້ນ. ໃນທີ່ສຸດແລ້ວອຳນາດ ຫຼືວ່າການປົກຄອງນີ້ ກໍຕົກຢູ່ໃນກຳມືຂອງຊົນຊັ້ນຮັ່ງມີ ຫຼື ພວກພໍ່ຄ້າຊາວຂາຍນີ້. ອັນນັ້ນແມ່ນສັງຄົມຂອງລະບອບສັງຄົມ ແລະ ການເມືອງຂອງນະຄອນລັດເອເທນ. ບາດນີ້ນະຄອນລັດໜຶ່ງອີກສຳຄັນຂອງກະເລັກໃນສະໄໝນັ້ນກໍຄືນະຄອນສະປາຕາ. ແລະ ສະປາຕານີ້ກໍໄດ້ແບ່ງຄົນອອກເປັນສີ່ກຸ່ມ ຫຼື ສີ່ກຸ່ມໃນນີ້. ກຸ່ມທີໜຶ່ງນີ້ກໍແມ່ນພວກເຊື້ອສາຍດໍຣຽນນີ້, ດໍຣຽນແມ່ນຊົນເຜົ່ານະເນາະ, ໝາຍຄວາມເຊື້ອພວກດໍຣຽນ ຈັດເປັນພົນລະເມືອງທີ່ມີສິດໃນການປົກຄອງ. ພວກນີ້ນີ້ມີປະມານ 4,000 ຄົນ, ຊຶ່ງເປັນພວກທີ່ດຳລົງຊີວິດຢູ່ໃນເມືອງ ແລະ ມີສິດທາງດ້ານການເມືອງຢ່າງເຕັມສ່ວນ. ອັນນີ້ຂ້າພະເຈົ້າຢາກເວົ້າວ່າ ເວລານັ້ນການປົກຄອງນີ້ ມັນພວກຢູ່ໃນ ຖ້າພວກຢູ່ນອກ ຖ້າປະຊຸມບໍ່ອີ່ສັງ ມັນບໍ່ສາມາດມາໄດ້. ເພາະສະນັ້ນນີ້ ເປັນຊົນເຜົ່າອັນດຽວກັນ ເປັນດໍຣຽນຄືກັນ, ແຕ່ວ່າຖ້າຢູ່ໃນເມືອງນີ້ຈະມີສິດຫຼາຍກວ່າ, ເພາະມີສິດ ນອກຈາກມີເສລີພາບແລ້ວ ຍັງມີສິດທາງດ້ານການເມືອງອື່ນໆ. ແລະ ຖ້າພວກກຸ່ມທີສອງ ພວກທີ່ຢູ່ນອກເມືອງ ເປັນດໍຣຽນຄືກັນ, ແຕ່ພວກອາໄສຢູ່ນອກເມືອງ ແລະ ພວກນີ້ມີສິດເສລີພາບທຸກຢ່າງ, ແຕ່ວ່າສິດທາງການເມືອງໃນພວກນີ້ນີ້ ກໍບໍ່ຄ່ອຍມີຫັ້ນແຫຼະ, ເພາະວ່າບໍ່ສາມາດມາປະຊຸມ, ບໍ່ສາມາດມາເຮັດວຽກຮ່ວມກັນໄດ້. ແລະ ພວກນີ້ນີ້ສ່ວນຫຼາຍກໍແມ່ນປະກອບອາຊີບເປັນພໍ່ຄ້າ, ນາຍຊ່າງ, ຊຶ່ງວ່າມີປະມານ 2,000 ຄົນນີ້ນະ. ແລະ ພວກທີສາມແມ່ນພວກຊາວນາ, ພວກຊາວສວນ ແລະ ພວກທີ່ທຳການຜະລິດອາຫານ. ແຕ່ວ່າພວກນີ້ບໍ່ແມ່ນຂ້າທາດນະ, ພວກນີ້ແມ່ນພວກຜະລິດອາຫານ, ພວກຊາວນາຊາວສວນນັ້ນແຫຼະ, ພວກຊາວກະສິກອນ. ພວກນີ້ມີປະມານ 60,000 ກວ່າຄົນ. ແລະ ກຸ່ມທີສີ່ນີ້ແມ່ນພວກສະເລີຍເສິກ ຫຼືວ່າຂ້າທາດ. ພວກນີ້ນີ້ມີຈຳນວນເກືອບ 300,000 ຄົນ. ເພາະວ່າຄວາມຈິງແລ້ວ ນະຄອນລັດສະປາຕານີ້ ເຂົາເຈົ້າເກັ່ງໃນການເຮັດສົງຄາມ, ການໄປສູ້ຮົບແຕ່ລະຄັ້ງນີ້ ເມື່ອຊະນະແລ້ວກໍຈັບໄດ້ສະເລີຍເສິກ, ເອົາສະເລີຍເສິກນັ້ນມາເຮັດວຽກ, ຊຶ່ງວ່າໃຊ້ສະເລີຍເສິກນັ້ນຄືກັບຂ້າທາດນັ້ນແຫຼະ, ເພາະສະເລີຍເສິກກັບຂ້າທາດເພິ່ນຈັດໃນກຸ່ມດຽວກັນນີ້. ໝາຍຄວາມວ່າ ນະຄອນລັດສະປາຕານີ້ມີຄວາມເກັ່ງແມ່ນທາງດ້ານເຮັດສົງຄາມ ຄືຂ້າພະເຈົ້າໄດ້ເວົ້າເມື່ອກີ້ນີ້ ແລະ ນະຄອນລັດສະປາຕານີ້ລະເປັນຕົວຢ່າງຂອງສັງຄົມທີ່ມີຄວາມສຳຄັນກ່ຽວກັບດ້ານລະບຽບວິໄນນີ້ ຫຼາຍກວ່າທາງດ້ານເສລີພາບຂອງສ່ວນບຸກຄົນ. ແລະ ຮູບການປົກຄອງຂອງສະປາຕານີ້ ໝາຍຄວາມແມ່ນຮູບການປົກຄອງແບບຜະເດັດການທະຫານ ແລະ ປະຊາຊົນຢູ່ໃນລັດນີ້ ທຸກຄົນນີ້ມັນຕ້ອງໄດ້ອຸທິດຊີວິດ ແລະ ເສລີພາບສ່ວນບຸກຄົນນີ້ທັງໝົດຂອງຕົນໃຫ້ແກ່ນະຄອນລັດ. ອັນນັ້ນແມ່ນນະຄອນລັດສະປາຕາເນາະ. ບັດນີ້ເຮົາຂໍສະເໜີກ່ຽວກັບທາງດ້ານຄວາມຄິດ ໝາຍຄວາມວ່າ ຂອງຊາວກະເລັກບູຮານນີ້. ຊາວກະເລັກບູຮານນີ້ມີຊື່ສຽງໃນຫຼາຍດ້ານນັ້ນແຫຼະ, ໂດຍສະເພາະແມ່ນມີຫຼາຍອັນທີ່ເປັນມໍລະດົກຂອງກະເລັກສະໄໝບູຮານນັ້ນ ທີ່ມີອິດທິພົນຕໍ່ກັບວິທະຍາສາດວິທະຍາການໃນສະໄໝປັດຈຸບັນນີ້. ແລະ ພວກຊາວກະເລັກບູຮານນີ້ມີ